ດີທຸກຄົນ ມື້ນີ້ເນາະ ເຮົາຊິມາເບິ່ງວ່າ ມື້ນີ້ເຮົາຊິໄປຫຼິ້ນນຳພີ່ນ້ອງເນາະ ໄປຫານ້ຳປາເນາະ ປາສີໄພເນາະ. ມື້ນີ້ເຮົາຊິພາແມ່ເຮົາໄປຫຼິ້ນນ້ຳປາສີໄພ ວ່າເພິ່ນຊິເຮັດຫຍັງໃຫ້ກິນແດ່ມື້ນີ້ນະ. ເຮົາໄປ ວ້າວ ໂທ້ໆ ເພິ່ນເຮັດຫຍັງເນາະມື້ນີ້ ຮ້ານດີເວີຍ. ເອົາເລີຍ ມາເນາະ ຕອນນີ້ກໍແມ່ນເຮືອນລາວແລ້ວເນາະ. ອັນນີ້ກໍເປັນເຮືອນປາສີໄພ ມາຮອດແລ້ວເນາະ ຕອນນີ້ກໍມາຮອດແລ້ວ. ວ້າວ ດຽວເຮົາຊິເຂົ້າໄປເບິ່ງເນາະວ່າເພິ່ນຊິເຮັດຫຍັງໃຫ້ກິນແດ່. ເຮົາກຳລັງມາແລ້ວນີ້ ນີ້ມາທາງຫຼັງເນາະ ທາງເຮືອນຄົວເພິ່ນວ່າ ຢູ່ທາງຫຼັງເພິ່ນວ່າຊິຂ້າເປັດມາເຮັດເລືອດແປງ ຊິເຈົ້າມາ ເຮົາຊິມາກິນເລືອດແປງໄທວຽງ ຈັກບາດເບິ່ງມາ. ມາ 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 ມາເລີຍ ມາເລີຍ. ຢູ່ໃສເອີຍ? ວ້າ ເດ້ ຊິເຈົ້າມາຮອດແລ້ວເດີນີ້. ເພິ່ນຂ້າເປັດໃຫ້ເນາະ. ດຽວຊິມາສຳພາດວ່າເພິ່ນຊິເຮັດຫຍັງແດ່ມື້ນີ້ນະ ເມນູຫຍັງແດ່? ອ້າຍ ມື້ນີ້ຊິເຮັດເມນູຫຍັງແດ່? ເມນູເລືອດແປງ ອົບ ປີ້ງ. ອໍ ເລືອດແປງ ແລ້ວກໍປີ້ງແມ່ນບໍ່? ປີ້ງ ອົບພ້ອມ. ອໍ ອົບພ້ອມ. ແລ້ວມີເມນູພິເສດອີ່ຫຍັງອີກບໍ່? ເມນູພິເສດກໍນີ້ແຫຼະ ຝານບ້ານເຮົານີ້ແຫຼະ. ຊິເຈົ້າ ໄສ້ອົວ ໄສ້ອົວ ປີ້ງ. ຊື່ຫຍັງເກາະ? ໄສ້ອົວ ໄສ້ອົວ ໄສ້ອົວ. ແມ່ນເກາະ ຝານບ້ານ ຝານບ້ານ ຝານບ້ານ. ອໍ ສຸດຍອດຊິເຈົ້າ. ນີ້ໆ ຝານບ້ານ ມາເບິ່ງ ມາເບິ່ງ. ນີ້ເລີຍ ຝານບ້ານຊິເຈົ້າ ເຄີຍບໍ່ ເຄີຍບໍ່? ຝານບ້ານ ຜູ້ໃດເມ້ນຖືກເດີ ຝານບ້ານນີ້ເຮົາຊິແຈກເລີຍ. ແຕ່ວ່າມື້ນີ້ເຮົາບໍ່ໄດ້ເອົາສິນຄ້າມານຳມື້ນີ້ນະ. ແລ້ວຊິມາສຳພາດເອື້ອຍເພິ່ນກ່ອນ. ໂຕນີ້ແມ່ນຫຍັງນີ້? ໂຕຫຍັງນີ້? ເປັດ ອັນນີ້ຂ້າແບບສູ່ພີ່ສູ່ນ້ອງກິນ ອັນນີ້ນະ. ວ້າວ ຍາດພີ່ນ້ອງມາທາງໃດລະ. ຍັງມີຂ້າເປັດເນາະ ເຮັດເລືອດແປງເນາະ ເຮັດປີ້ງເປັດເນາະ ແລ້ວກະມີເຮັດຫຍັງ ແກງໜໍ່ໄມ້ເນາະ. ວ້າວ ກໍສ່ຳນັ້ນແຫຼະ ຢູ່ກິນທຳມະຊາດເຮົານີ້ແຫຼະ. ຊິເຈົ້າມີແກງໜໍ່ໄມ້ອີກແບບທຳມະຊາດສຸດໆ. ຄັນວ່າມີແກງໜໍ່ໄມ້ ມັນຕ້ອງມີຕຳໝາກຫຸ່ງ. ມີຕຳໝາກຫຸ່ງບໍ່? ມີ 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 ມີຕຳໝາກຫຸ່ງຊິເຈົ້າ. ຖ້າມາລຸ້ນຕອນແລ້ວ ຖ້າເບິ່ງເນາະ ຕອນອາຫານແລ້ວເນາະ ເພິ່ນວ່າມີເຮັດອົບເປັດ ແລ້ວກະເຮັດເລືອດແປງ ຕຳໝາກຫຸ່ງ ແກງໜໍ່ໄມ້ ແລ້ວກະມີອົບຝານບ້ານວ່າຊັ້ນເພິ່ນວ່າ ຊື່ອົບຝານບ້ານ. ດຽວຖ້າລຸ້ນອົບຝານບ້ານມັນແມ່ນແນວໃດ ຂ້ອຍກໍຍັງບໍ່ຮູ້ຄືກັນອັນນີ້ນະ. ຖ້າລຸ້ນຕອນຕໍ່ໄປວ່າອາຫານພື້ນບ້ານນະຄອນຫຼວງວຽງຈັນເປັນແນວໃດ. ຖ້າລຸ້ນກັນເຈົ້າ. ເຂົາວ່າແມ່ນເຂົາເລືອດແປງ ນະຄອນຫຼວງວຽງຈັນເນາະ ວ່າຊິເປັນແຊບສ່ຳໃດ. ເຂົ້າມາ ວ່າແມ່ນໃສ່ເບຍໃຫ້ຂ້ອຍ ເບຍ. ຂໍຖາມແດ່ວ່າ ເລືອດແປງນີ້ວ່າເປັນແນວໃດ? ລົດຊາດແບບວ່າ ລົດຊາດນີ້ໂຄດແຊບເລີຍ. ແລ້ວວ່າຜູ້ໃດເຮັດ? ປະ ເອົາເບຍ ເລືອດແປງນະຫວາ? ແມ່ນ ຜູ້ໃດເຮັດເລືອດແປງນີ້ ເຮົາທີ່ວ່າ ອໍ ຊິມມື້ກີ້ນີ້ໂຄດແຊບເລີຍ. ແຊບບໍ່? ແຊບ ແຊບ. ໂອ້ ຜູ້ເຮັດມັນກໍຜູ້ເວົ້ານີ້ແຫຼະເນາະ. ແມ່ນ ແຊບ ຄັນແຊບແລ້ວກໍດີໃຈນຳ ເລືອດແປງໄທວຽງຈັນອັນນີ້. ເຂົາອອກທີວີພຸ້ນ. ໂອ້ຍ ແຊບ ອອກທີວີກໍໄດ້ນະ. ກິນບໍ່? ມາກອັນນີ້ເຈົ້າເຄີຍກິນບໍ່? ແປກມັນເວົ້າດ່າເຂົາ ໃຫ້ຂ້ອຍວ່າ ໃຫ້ເຈົ້າ ເຈົ້າເຄີຍກິນບໍ່ອັນນີ້ນະ? ເຄີຍ. ມັກບໍ່? ຄັນມັກແລ້ວຂ້ອຍໃຫ້ເຈົ້າກິນ ເຈົ້າຊິມເບິ່ງ ແຊບຫຼືບໍ່ແຊບ. ກິນແບບໃດ? ກິນເຄິ່ງໜຶ່ງບໍ່? ກິນໝົດເລີຍຫວາ? ຂ້ອຍຢາກໃຫ້ເຈົ້າກິນໝົດ ກິນໝົດໄດ້ບໍ່? ສອງຄົນເຮົານະກິນໝົດໄດ້ບໍ່? ໄດ້ບໍ່? ໄດ້ ມາ ໜຶ່ງ ສອງ ສາມ ຕຳ. ເອີຍ ໃຈເຢັນ ໃຈເຢັນເນາະ. ເຊັດກູ ເຊັດກູ ມຶງອອກບໍ່ໄດ້ເດີ ຕີນລະດາໃຫ້ບໍ່? ຕາຍແລ້ວບັດນີ້. ເອົາ ເອົາ ຄາຄໍບໍ່? ຊອກນ້ຳມາໃຫ້ລາວໄວ້ ຫຼືວ່າເອົາເບຍກໍໄດ້ມາໃຫ້ລາວກິນໄວ້ ໄປລອງຄໍລາວ. ເອົາ ໜຶ່ງ ສອງ ສາມ.